ຂອບຄຸນພະເຈົ້າເນາະ. ຕໍ່ໄປພີ່ນ້ອງ ຂໍເຊີນພີ່ນ້ອງຄວາມສະຫງົບ ສະຫງົບໃຈຕ້ອນຮັບພະຄຳຈາກອາຈານເນາະ ຈາກອາຈານສຸວັນ. ຂໍພີ່ນ້ອງຕົບມືໃຫ້ກຽດເພິ່ນແດ່. ຂໍເຊີນອາຈານເນາະ. ເພິ່ນມາໄກແລ້ວພີ່ນ້ອງ ເພິ່ນມາແຕ່ຕ່າງລັດພຸ້ນເດີ. ຂອບຄຸນພະເຈົ້າເນາະ ບໍ່ໄດ້ວີຊາມາ. ຄັນຢູ່ບ້ານເຮົາລະໄດ້ເນາະ ໄດ້ວີຊາ. ຂອບຄຸນພະເຈົ້າ. ເປັນໃດຊີວິດຜ່ານມາອາທິດໜຶ່ງ? ດີເນາະ ຂອບຄຸນພະເຈົ້າ. ບໍ່ເຈັບບໍ່ໄຂ້ ບໍ່ເປັນອອດໆແດດໆ ຂອບຄຸນພະເຈົ້າເນາະ ສຸຂະພາບດີ. ອັນນັ້ນເປັນພະຄຸນຂອງພະເຈົ້າເນາະ ກໍເຫັນວ່າເປັນສິ່ງໜຶ່ງທີ່ເຮົາໄດ້ເຫັນເຖິງຄວາມຮັກຂອງພະເຈົ້າ ທີ່ຊົງນຳພາຊີວິດຂອງພວກເຮົາແຕ່ລະມື້ແຕ່ລະວັນນະ. ກໍເຫັນວ່າຢູ່ໂບດຣັກເຟີດເນາະ ອິລິນອຍ ກໍເຫັນວ່າອາຈານມາແຕ່ລາວມາຢາມ ກໍເປັນພະພອນ. ເມື່ອອາຈານວອນບໍ່ຢູ່ເນາະ ອາຈານວອນໄປໄທໄປລາວປະມານ 4 ອາທິດນະ ພະເຈົ້າກໍສົ່ງອາຈານມາປະຊຸມຢູ່ LCC ເພິ່ນກໍເລີຍມາຢາມທາງໂບດ ກໍເລີຍໄດ້ມີອາຈານເນາະ ໜູນໃຈຢູ່ທີ່ນັ້ນ 2-3 ອາທິດ ກໍເຫັນວ່າເປັນສິ່ງທີ່ດີທີ່ພະເຈົ້າຊົງຈັດຕຽມໄວ້. ສິ່ງໃດທີ່ເຮົາຈິງໃຈກັບພະເຈົ້າ ພະເຈົ້າກໍຊົງເມດຕາຈັດຫາໃຫ້. ຂ້າພະເຈົ້າມາພົບອາຈານເດວິດມື້ເຊົ້ານີ້ ເພິ່ນກໍໄດ້ໂຊ ເຂົາເຈົ້າມາຕັດຕົ້ນໄມ້ເນາະ ຢູ່ທາງນັ້ນ ຢູ່ທາງຮົ້ວ ຕັດຕົ້ນໄມ້ອອກໃຫ້ໝົດ ເຫັນວ່າແປນຕາດີ. ເພິ່ນວ່າ ພະເຈົ້າເຫັນຂ້ອຍ ເພິ່ນວ່າ ອະທິຖານຕໍ່ພະເຈົ້າ. ພີ່ນ້ອງຄົນລາວຊ່ອຍຫຍັງ ຢູ່ທາງນີ້ລະ ທາງລຸ່ມ ນ້ຳຮ້ອນນ້ຳເຢັນ ເພິ່ນວ່າ ແລ້ວພີ່ນ້ອງແມັກນະ ຄຣິສຕຽນແມັກມາຢູ່ ເຂົາເຈົ້າກໍຊ່ອຍຕັດຕົ້ນໄມ້ ເພິ່ນວ່າ ໂອ້ຍ ແລ້ວພະເຈົ້າເຫັນຂ້ອຍ ເພິ່ນວ່າ ເພິ່ນກໍດີໃຈ ເພິ່ນເວົ້ານຳ ລົມນຳມື້ເຊົ້ານີ້ ເພິ່ນດີໃຈ ເພິ່ນວ່າ ກໍເຫັນວ່າພະເຈົ້ານະຊົງນະ ຊົງຢູ່ນຳ ເມື່ອລາວຈິງໃຈ. ເຈົ້າ ບໍ່ຮູ້ວ່າພີ່ນ້ອງຈີນຊິມາມີພະພອນຫຍັງຊ່ອຍເພິ່ນເນາະ ບາງທີກໍຊື້ລົດໃໝ່ໆໃຫ້ອາຈານ ບໍ່ຮູ້ໄດ໋ເນາະ. ໂອເຄ ໃນຕອນເຊົ້ານີ້ ຂ້າພະເຈົ້າໄດ້ນຳພະທຳຂອງພະເຈົ້າມາສູ່ພີ່ນ້ອງ ພະທຳພະບັນຍັດ 2 ບົດທີ 11 ພະບັນຍັດ 2 ພາສາອັງກິດວ່າ Deuteronomy ນະ Deuteronomy chapter 11 verse 8 ນະ ພະທຳພະບັນຍັດ 2 ບົດທີ 11 ຂໍ້ທີ 8 ໄປນະ ຂໍ້ທີ 8 ໄປ. ເຮົາໄປເບິ່ງພາກພັນທະສັນຍາເດີມ ຫຼືວ່າພະຄຳພີເດີມນະ ທີ່ພະເຈົ້າໄດ້ຊົງກ່າວກັບຊົນຊາດອິດສະຣາເອນໃນສະໄໝນັ້ນ. ເຮົາມາເບິ່ງວ່າຊິເປັນແບບໃດ. ຫົວຂໍ້ວ່າພະພອນຂອງດິນແດນທີ່ພະເຈົ້າຊົງສັນຍາໄວ້ນະ ເປັນພະພອນນະ ທີ່ພະເຈົ້າຈະຊົງມອບໃຫ້. ພະບັນຍັດ 2 ບົດທີ 11 ຂໍ້ 8 ໄປ. ພະບັນຍັດ 2 ນະ ບົດທີ 11 ຂໍ້ 8. ເພາະຂ້ານ້ອຍເວົ້າຫຼາຍເທື່ອ ເພາະລຶ້ງຢູ່ໂບດລາວ ມີຄົນເຖົ້າຫຼາຍຢູ່ແຖວນັ້ນ ເວົ້າໜ້ອຍເນາະ ບໍ່ຈື່ເນາະ ແລ້ວເວົ້າຄ່ອຍກໍບໍ່ໄດ້ຍິນດ້ວຍ ຕ້ອງເວົ້າແຮງໆ ເພິ່ນວ່າ ຜູ້ເຖົ້າແຖວນັ້ນ ຜູ້ເຖົ້າຫຼາຍນະ. ຖ້າພີ່ນ້ອງໄປໂບດລັອກຟອດ ພີ່ນ້ອງຈະເຫັນຜູ້ເຖົ້າຢ່າງມາກມາຍຢູ່ທີ່ນັ້ນ. ພະທຳພະບັນຍັດ 2 ນະ. ໂອເຄ ກ່ອນຈະເຂົ້າພະທຳຂອງພະເຈົ້າ ອະທິຖານນຳກັນ. ສ່ວນການພະເຈົ້າຍິ່ງໃຫຍ່ສູງສຸດ ພະອົງເຈົ້າຊົງເປັນພະເຈົ້າ ເປັນຄັງແຫ່ງສະຕິປັນຍາ ພະອົງເຈົ້າຊົງຄຸ້ມຄອງຢູ່ເໜືອຊັບສິ່ງທັງປວງ ພະອົງເຈົ້າຊົງເປັນພະເຈົ້າຮູ້ເຫັນ ແລະ ເປັນພະເຈົ້າຜູ້ຊົງໄດ້ຍິນໃນທຸກຖ້ອຍຄຳທີ່ພວກຂ້າພະອົງຈະກ່າວ. ຂອບຄຸນຍິນດີທີ່ພະເຈົ້າຍັງຊົງໂຜດສິດນຳພາໃຫ້ພວກຂ້າພະອົງມີພະຜູ້ຊ່ອຍ ຄືອົງພະວິນຍານບໍລິສຸດ ຊົງສິດນຳພາພວກຂ້າພະອົງແຕ່ລະຄົນທີ່ຮ້ອງອອກພະນາມຊື່ຂອງອົງພະເຢຊູຄຣິດ ຜູ້ນັ້ນກໍແມ່ນອົງພະວິນຍານບໍລິສຸດທີ່ຈະຊົງສິດນຳພາ. ສະນັ້ນ ຕອນເຊົ້າວັນນີ້ ພວກຂ້າພະອົງຂໍມອບທາງດ້ານຄວາມຄິດ ວາຈາ ແລະ ການກະທຳ ໃນການຈະຟັງຖ້ອຍຄຳຂອງພະອົງເຈົ້າຮ່ວມກັນ. ຂໍພະອົງເຈົ້າຊົງບອກສອນເຕືອນຈິດໃຈພວກຂ້າພະອົງໄດ້ຮູ້ເຖິງຄວາມຈິງ ຊຶ່ງມາຈາກພະອົງເຈົ້າ. ຂ້ານ້ອຍຂໍຂອບຄຸນ ແລະ ມອບພວກຂ້າພະອົງໄວ້ໃນການຊົງຄຸ້ມຄອງນຳພາ ຊຶ່ງມາຈາກພະອົງ ຂໍໃນນາມອັນຊົງລິດຂອງອົງພະເຢຊູຄຣິດເຈົ້າ. ອາເມນ. ກໍຂອບຄຸນພະເຈົ້າເນາະ ຖ້ອຍພະຄຳ ເຖິງວ່າຈະຜ່ານມາຫຼາຍພັນປີເນາະ ຫຼາຍພັນປີ ແຕ່ພວກເຮົານັ້ນກໍຍັງໄດ້ຈັບ ໄດ້ອ່ານ ແລະ ໄດ້ສຶກສາຮຽນຮູ້. ກ່ອນຈະຮູ້ພະທຳຂອງພະເຈົ້າບໍ່ແມ່ນງ່າຍເນາະ ກ່ອນຈະໄດ້ຈັບພະທຳຂອງພະເຈົ້າ ໃນສະໄໝກ່ອນ ຜູ້ໃດຈັບເປັນໃດ ຜູ້ນັ້ນຕາຍເນາະ ຜູ້ນັ້ນຕາຍ. ອັນນັ້ນນີ້ເປັນພະຄຸນຂອງອົງພະເຢຊູຄຣິດ ເພາະວ່າພະເຢຊູຄຣິດນັ້ນຊົງມາເຮັດ ເຮັດໃຫ້ສິ່ງເຫຼົ່ານີ້ໄດ້ເກີດຂຶ້ນ ແລະ ໃຫ້ພວກເຮົາຢູ່ໃນສະໄໝຄົນອິດສະຣາແອນໃໝ່ນະ. ຜູ້ທີ່ເຊື່ອໃນອົງພະເຢຊູຄຣິດເອີ້ນວ່າເປັນອິດສະຣາແອນໃໝ່. ອັນນັ້ນເປັນສິ່ງໜຶ່ງທີ່ເຮົາມີສິດທິພິເສດໃນການຈະສຶກສາຮຽນຮູ້ ຈັບອ່ານນະ ກ່ຽວກັບພະທຳຂອງພະເຈົ້າ. ໂອເຄ ພະທຳຂອງພະເຈົ້າ ພະບັນຍັດ 2 ບົດທີ 11 ຂໍ້ 8 ໄດ້ຊົງກ່າວໄວ້ເຊັ່ນນີ້ ຈົ່ງເຊື່ອຟັງກົດບັນຍັດທຸກຂໍ້ທີ່ຂ້າພະເຈົ້າໄດ້ມອບໃຫ້ພວກເຈົ້າໃນວັນນີ້ ແລ້ວພວກເຈົ້າກໍຈະສາມາດຂ້າມແມ່ນ້ຳໄປຍຶດຄອງດິນແດນທີ່ພວກເຈົ້າກຳລັງຈະເຂົ້າໄປນັ້ນ. ພວກເຈົ້າຈະມີຊີວິດໝັ້ນຍືນຢູ່ໃນດິນແດນທີ່ອຸດົມສົມບູນ ແລະ ຮັ່ງມີທີ່ອົງພະຜູ້ເປັນເຈົ້າໄດ້ສັນຍາມອບໃຫ້ປູ່ຍ່າຕາຍາຍຂອງພວກເຈົ້າ ແລະ ເຊື້ອສາຍຂອງພວກເຈົ້າ. ດິນແດນທີ່ພວກເຈົ້າກຳລັງເຂົ້າໄປຍຶດຄອງນັ້ນ ບໍ່ຄືດິນແດນຂອງປະເທດເອຢິບ ບ່ອນທີ່ພວກເຈົ້າໄດ້ອາໄສຢູ່ແຕ່ກ່ອນ. ທີ່ນັ້ນ ເມື່ອພວກເຈົ້າປູກເມັດພືດ ພວກເຈົ້າຈະຕ້ອງທຳງານໜັກ ເພື່ອປ້ານຄັນຄູກັ້ນນ້ຳໄວ້. ແຕ່ດິນແດນທີ່ພວກເຈົ້າກຳລັງເຂົ້າໄປນັ້ນ ແມ່ນດິນແດນທີ່ພູດອຍ ແລະ ຮ່ອມພູ, ເປັນດິນແດນທີ່ຫຼໍ່ລ້ຽງດ້ວຍນ້ຳຝົນ. ອົງພະຜູ້ເປັນເຈົ້າ, ພະເຈົ້າຂອງພວກເຈົ້າ ຈະເປັນຜູ້ດູແລເບິ່ງແຍງດິນນີ້ຕະຫຼອດໄປ. ອາເມນເນາະ. ອັນນີ້ເປັນຄຳທີ່ພະເຈົ້າໄດ້ເຕືອນຊາດອິດສະຣາແອນ. ເມື່ອກ່ອນນະ ເຂົາເຈົ້າຢູ່ໃສ? ຢູ່ປະເທດເອຢິບເປັນທາດ. ຢູ່ທີ່ນັ້ນໄດ້ຈັກປີ? 400 ເນາະ 430 ປີ. ກໍເຫັນວ່າດົນນານເນາະ ສີ່ຊົ່ວອາຍຸຄົນ ທີ່ເຂົາເຈົ້າເປັນທາດຢູ່ໃນປະເທດເອຢິບ. ຢູ່ທີ່ນັ້ນເປັນຈັ່ງໃດ? ກ່ອນຈະປູກຝັງ ກ່ອນຊິໄດ້ກິນເນາະ ພະທຳຂອງພະເຈົ້າໄດ້ຊົງກ່າວໄວ້ວ່າລຳບາກເນາະ, ຕ້ອງໄດ້ເຮັດສິ່ງທີ່ຫຍຸ້ງຍາກລຳບາກກວ່າຈະໄດ້ກິນ. ກະທີ່ນີ້ກະໄດ້ເຫັນເຖິງວ່າພະເຈົ້າໄດ້ເຕືອນພວກເຮົາຄືກັນ. ພະເຈົ້າໄດ້ເອົາພວກເຮົາອອກມາຈາກປະເທດລາວເນາະ, ບ່ອນທີ່ຫາກິນຍາກ. ພີ່ນ້ອງວ່າຍາກບໍ່? ຍາກເນາະ. ຄືຖ້າພໍ່ແມ່ເຮົາ ເມື່ອກ່ອນຈະໄດ້ຫຍັງອາຫານມາສູ່ລູກກິນແຕ່ລະມື້ເປັນຫຍັງ? ໜຶ່ງ ຕ້ອງລົງນ້ຳເນາະ, ຊອກຫາຊ່ອນປາ ຫາປາ ຫາກົບ ຫາຂຽດ ເຂົ້າປ່າຫາໜໍ່ໄມ້ເນາະ, ຫາສັດຫາຫຍັງ ສ່ວນຊິໄດ້ເປັນຈັ່ງໃດ? ຍາກເນາະບ້ານເຮົາ, ບໍ່ຄືຢູ່ນີ້ໃດ. ຢູ່ນີ້ຢາກກິນປາຊະນິດໃດເລືອກເອົາເນາະ, ຢາກກິນປາແຄດຟິດກໍໄປເລືອກເອົາແຕ່ປາແຄດຟິດ, ຢາກກິນປາຫຍັງບລູກຽວກໍໄປເລືອກເອົາແຕ່ບລູກຽວນະ, ຢາກກິນປາຊະນິດໃດເລືອກເອົາຕາມໃຈຢູ່ໃນທີ່ນີ້. ບ້ານເຮົາບໍ່ ໄດ້ຕົວໃດເອົາຕົວນັ້ນເນາະ, ໄດ້ຕົວໃດເອົາຕົວນັ້ນ. ປານ້ອຍເຮັດສົ້ມປານ້ອຍ ແຕ່ວ່າປາໃຫຍ່ເປັນປາໄຂ່ ຢູ່ນີ້ເຂົາເຈົ້າໄປເອົາເນາະປາໄຂ່. ແລ້ວຢູ່ບ້ານເຮົານີ້ຈະໄດ້ປາໄຂ່ດີໃຈເຮັດສົ້ມປາໄຂ່ ແຕ່ວ່າ ແປວ່າທຸກສິ່ງເນາະທີ່ມີຊີວິດຢູ່ເອົາໝົດເນາະ ຖ້າວ່າໄດ້ມາ. ບໍ່ຈັກອີ່ປຸ້ມອີ່ໜ້ຽວເນາະ ຮູ້ເນາະ. ແຕ່ລຸ້ນໃໝ່ບໍ່ຮູ້ວ່າອີ່ປຸ້ມອີ່ໜ້ຽວບໍ່ ໄດ້ເອົາມາເອົາໝົດເນາະ. ເອົາມາສູ່ລູກສູ່ເຕົ້າກິນ ສ່ວນທີ່ນີ້ອາຫານມາສູ່ລູກກິນບໍ່ງ່າຍເນາະ, ມັນເປັນສິ່ງໜຶ່ງທີ່ຍາກລຳບາກຢູ່ບ້ານເຮົາເນາະ. ຍາມມື້ຄືນກໍບໍ່ໄດ້ຫຼັບ ເປັນຈັ່ງໃດ? ຍາມມື້ຄືນຝົນຕົກມາ ພໍ່ແມ່ເຮົາເຮັດຈັ່ງໃດ? ລຸກຂຶ້ນໄປໄຕ້ກົບເນາະ ໄຕ້ກົບ ໄດ້ກະບອງມາ. ໃນສະໄໝນັ້ນ ບາງຄົນກໍມີໂຂມເນາະ ໃຄແດ່ ຜູ້ມີໄດ້ກະບອງໄດ້ໄປ. ບາງເທື່ອຄົບບໍ່ຖືກ ຄົບຂີ້ງົວແຫ້ງ ຂີ້ຄວາຍແຫ້ງກໍມີ. ອັນນີ້ຊີວິດທີ່ຜ່ານມາເນາະ ເວົ້າສູ່ລູກຫຼານຟັງ ພໍລູກຫຼານມາໃຫຍ່ພີ້ບໍ່ຮູ້ເດ້. ຄິດວ່າແມ່ນກົບກໍຄົບແລ້ວ ຄົບໄປແລ້ວເອົາຂຶ້ນມາແມ່ນຂີ້ຄວາຍແຫ້ງນະ. ອັນເປັນສິ່ງໜຶ່ງທີ່ພະທຳຂອງພະເຈົ້າໃນຕອນນີ້ໄດ້ສັກກ່າວສູ່ຊາວອິດສະຣາແອນ ໃຫ້ເຂົາເຈົ້າໄດ້ຈື່ຈຳນະ ຈື່ຈຳໃນສິ່ງເຫຼົ່ານີ້. ໂອເຄ ອັນຕໍ່ໄປ ຂໍ້ທີ 13 ເນາະ 13. ສະນັ້ນແຫຼະ ຈົ່ງເຊື່ອຟັງຂໍ້ຄຳສັ່ງຂອງຂ້າພະເຈົ້າໃຫ້ພວກເຈົ້າໃນວັນນີ້ ເພິ່ນວ່າ. ອັນນີ້ເປັນຄຳເວົ້າຂອງໃຜ ພີ່ນ້ອງຮູ້ບໍ່? ໂຢຊວຍເນາະ ຄຳເວົ້າໂຢຊວຍ. ຖ້າພວກເຈົ້າເຮັດຕາມ ພະອົງກໍຈະສົ່ງຝົນມາໃນດິນແດນພວກເຈົ້າຖືກຕາມລະດູ ໃນລະດູໃບໄມ້ຫຼົ່ນ ແລະ ໃນລະດູໃບໄມ້ປົ່ງ ເພື່ອວ່າພວກເຈົ້າຈະມີເຂົ້າ ມີເຫຼົ້າອະງຸ່ນ ມີນ້ຳມັນມະກອກເທດນະ ທັງຫຍ້າສຳລັບຝູງສັດດ້ວຍ. ພວກເຈົ້າຈະມີອາຫານການກິນຕາມຄວາມຕ້ອງການ. ຢ່າໃຫ້ຜູ້ໃດໃນພວກເຈົ້າຖືກນຳຫັນໄປ ຕົວນີ້ສຳຄັນເນາະ ຫັນໄປຂາບໄຫວ້ ແລະ ຮັບໃຊ້ບັນດາພະອື່ນ. ຖ້າພວກເຈົ້າຂືນເຮັດ ອົງພະຜູ້ເປັນເຈົ້າກໍຈະໂກດຮ້າຍພວກເຈົ້າ. ພະອົງຈະກັກຝົນບໍ່ໃຫ້ຕົກ ແລະ ດິນແດນພວກເຈົ້າກໍຈະແຂງກະດ້າງ ຈົນພືດພັນເກີດບໍ່ໄດ້ ແລ້ວໃນບໍ່ດົນພວກເຈົ້າກໍຈະຕາຍໃນທີ່ນັ້ນ ເຖິງແມ່ນວ່າເປັນດິນແດນທີ່ອົງພະຜູ້ເປັນເຈົ້າມອບໃຫ້ກໍຕາມ. ເປັນຄຳສັ່ງເນາະ ຢ່າສູ່ຫຍັງ ເພິ່ນບອກວ່າ ຢ່າສູ່ໄປຂາບໄຫວ້ພະອື່ນເນາະ. ສິ່ງເຫຼົ່ານັ້ນທີ່ພະເຈົ້າຊົງສັ່ງໄວ້ຢ່າງແໜ້ນເນາະ ຢ່າງແໜ້ນໜັກ ບໍ່ໃຫ້ໄປຂາບໄຫວ້ພະອື່ນ ສິ່ງທີ່ພະເຈົ້າບໍ່ຊົງພໍພະໄທເນາະ ຢ່າເຮັດສິ່ງນັ້ນ. ຖ້າເຮັດສິ່ງນັ້ນເປັນຈັ່ງໃດ? ຖ້າພີ່ນ້ອງອ່ານພະທຳຕອນອື່ນໆເນາະ ພີ່ນ້ອງຈະເຫັນເຖິງວ່າພະເຈົ້າຊິຫຍັງ ໂກດຮ້າຍເນາະ. ພະເຈົ້າໂກດຮ້າຍເນາະ ບໍ່ຄືມະນຸດ ພີ່ນ້ອງສັງເກດ ບໍ່ຄືມະນຸດຮ້າຍ ພະເຈົ້າຮ້າຍ ເປັນຈັ່ງໃດ? ເມື່ອເວລາພະເຈົ້າຮ້າຍມາ ໜຶ່ງ ເປັນຫຍັງ? ເກີດພະຍາດເນາະ. ພະເຈົ້າໂກດຮ້າຍ ເກີດພະຍາດເກີດຂຶ້ນຢູ່ໃນຕາມຕົວຂອງມະນຸດຂອງພວກເຮົາ. ສອງມາເປັນຈັ່ງໃດ? ນຳເອົາສັດປ່າມາກິນເຄື່ອງປູກຂອງຝັງພວກທ່ານນະ. ພີ່ນ້ອງເຫັນບໍ່ ຢູ່ທີວີ ຕັກແຕນບ້ານເຂົາຢູ່ແຖວ Middle East ບໍ່ຄືຕັກແຕນລາວເດ້ເນາະ. ຕັກແຕນລາວນີ້ເປັນຈັ່ງໃດ? ນ້ອຍໆເນາະ. ພີ່ນ້ອງເຫັນຢູ່ແຄມຂອງ ຕັກແຕນເຫຼົ່າເນາະ ມາໂຕຂຽວໆ ກິນໃບເຫຼົ່າຫຼາຍໆ. ແຕ່ຕັກແຕນແຖວ Middle East ນີ້ເປັນຈັ່ງໃດ? ມືດຟ້າມືດຝົນມາເນາະ. ພີ່ນ້ອງເຫັນບໍ່? ເວລາຕັກແຕນມານີ້ມືດໝົດທີບ ລົດລາງຕາມຖະໜົນຫົນທາງ ເຫັນວ່າເຕັມໄປໝົດ. ຖ້າພະເຈົ້າສົ່ງມາເປັນແບບນັ້ນເນາະ ຕັກແຕນໄທບ້ານນັ້ນບໍ່ຄືໄທບ້ານເຮົາ. ໄທບ້ານເຮົາຍັງໄຄແດ່ ຕັກແຕນໄທບ້ານນັ້ນ ແປວ່າເຂົ້າຫຍັງ ສວນຜູ້ໃດລຽບຮ້ອຍເນາະ ບໍ່ເຫຼືອຫຍັງ. ໝາກເຜັດໝາກເຂືອ ມີຫຍັງກັດລຽບເນາະ ເປັນຕົ້ນເຂົ້າເປັນຫຍັງກັດກິນເນາະ. ຈະເຫັນວ່າຕັກແຕນຮ້າຍແຮງເນາະ ຕັກແຕນແຖວນັ້ນຫຼາຍ ບໍ່ເປັນທຳມະດານະ ຫຼາຍ. ເຫັນວ່າເປັນສິ່ງໜຶ່ງ ຖ້າພະເຈົ້າຊົງໂກດຮ້າຍແລ້ວ ສິ່ງນັ້ນຈະເກີດຂຶ້ນເນາະ ເກີດຂຶ້ນ. ແລ້ວເປັນຈັ່ງໃດ? ເຮັດ ພະເຈົ້າໂກດຮ້າຍເຮັດຈັ່ງໃດ? ໃຫ້ຊົນຊາດອື່ນມາຕີເນາະ. ຂອບຄຸນພະເຈົ້າ ປະເທດນີ້ຍັງຮັກສາຫຍັງ ກົດບັນຍັດຂອງພະເຈົ້າໄວ້ຢູ່. ຖ້າວ່າມື້ໃດທີ່ເຂົາເຈົ້າເອົາຫຍັງ ພະທຳ 10 ປະການອອກຈາກ White House ຖ້າມື້ໃດເຂົາເຈົ້າເອົາຫຍັງ ຄຳຂຽນຢູ່ໃບເງິນ ພີ່ນ້ອງເຫັນບໍ່? In God We Trust ນະ. ຖ້າເຂົາເຈົ້າເອົາສິ່ງເຫຼົ່ານັ້ນອອກ ລະວັງໄພວິບັດ ພະເຈົ້າຈະໂກດຮ້າຍແຜ່ນດິນນີ້. ພີ່ນ້ອງຈະບໍ່ຢູ່ແບບສະໜຸກສຸກສະບາຍ. ພີ່ນ້ອງເຫັນບໍ່? ໃນປັດຈຸບັນນີ້ ຜູ້ໃດອົບພະຍົບແຖວລີເບຍເນາະ ແຖວຕາເວັນອອກກາງກຳລັງວຸ້ນກັນ. ພີ່ນ້ອງເຫັນບໍ່? ເຂົາເຈົ້າອົບພະຍົບເນາະ ຢູ່ໃນທີວີ ເຫັນວ່າກໍວຸ້ນວາຍເນາະ ໃນປັດຈຸບັນນີ້. ກໍເຫັນວ່າສິ່ງເຫຼົ່ານັ້ນເກີດຂຶ້ນ ສິ່ງທີ່ເຂົາເຈົ້າບໍ່ນັບຖືພະເຈົ້າ ເຂົາເຈົ້າປະຕິເສດອົງພະເຢຊູຄຣິດ ເຂົາເຈົ້າບໍ່ຫຍັງ ເວົ້າເລື່ອງຄຣິສຕຽນເປັນຈັ່ງໃດ? ຂ້າຖິ້ມເນາະ ແຖວນັ້ນ. ຜູ້ໃດນັບຖືພະເຢຊູຄຣິດ ຜູ້ໃດເປັນຄຣິສຕຽນ ເຂົາເຈົ້າຂ້າຖິ້ມ. ຄັນຊັ້ນເປັນຈັ່ງໃດ? ພະເຈົ້າໂກດຮ້າຍ. ພະເຈົ້າໂກດຮ້າຍແລ້ວເປັນຈັ່ງໃດ? ທາງເສດຖະກິດ ທາງສົງຄາມ ທາງພະຍາດໂລຄາ ເຂົ້າທາງນັ້ນ. ພີ່ນ້ອງເຫັນບໍ່? ເຂົ້າເນາະ ສົງຄາມເກີດຂຶ້ນທີ່ນັ້ນ. ພະຍາດທີ່ຫຍັງບໍ່ເຄີຍມີ ພະຍາດອີໂບລາເນາະ ບໍ່ເຄີຍເຫັນ ເກີດຂຶ້ນຢູ່ທີ່ນັ້ນ. ການອຶດຢາກເກີດຂຶ້ນເນາະ ພີ່ນ້ອງຈະເຫັນສິ່ງເຫຼົ່ານັ້ນເກີດຂຶ້ນ. ຄັນຊັ້ນພະທຳຂອງພະເຈົ້າກ່າວໄວ້ຫຼາຍພັນປີ ແຕ່ໃໝ່ສຳລັບທຸກຍຸກທຸກສະໄໝ ຖືກຕ້ອງຕາມໂອກາດ ແລະ ເວລາ. ພີ່ນ້ອງຈະເຫັນສິ່ງເຫຼົ່ານີ້. ຄັນຊັ້ນພະເຈົ້າເຕືອນວ່າ ຢ່າສູນໜີຈາກພະເຈົ້າ. ພະເຈົ້າອົງນີ້ ຖ້າພີ່ນ້ອງຂືນເຮັດ ພີ່ນ້ອງກໍມີຫຍັງ ຈະມີສິ່ງເຫຼົ່ານີ້ເກີດຂຶ້ນເນາະ. ໂອເຄ ຂໍ້ທີ 18 ຕໍ່ໄປ 18 ຈົ່ງຈົດຈຳຂໍ້ຄຳສັ່ງເຫຼົ່ານີ້ໄວ້ໃນຄວາມຄິດ ຈິດໃຈ ແລະ ຈິດວິນຍານ. ຈົ່ງມັດມັນໄວ້ທີ່ແຂນ ແລະ ແຂວນມັນໄວ້ທີ່ໜ້າຜາກ ເພື່ອເປັນສິ່ງຫຍັງເຕືອນໃຈ. ຈົ່ງສັ່ງສອນລູກຫຼານໃຫ້ຮ່ຳຮຽນເອົາ. ຈົ່ງກ່າວຕໍ່ພວກເຂົາເຖິງກົດບັນຍັດເຫຼົ່ານີ້ ບໍ່ວ່າເມື່ອພວກເຈົ້າຢູ່ໃນເຮືອນ ຫຼື ເມື່ອຈາກບ້ານໄປກໍດີ, ເມື່ອພວກເຈົ້ານອນຫຼັບພັກຜ່ອນ ຫຼື ເມື່ອພວກເຈົ້າລຸກຂຶ້ນກໍດີ. ຈົ່ງຂຽນມັນໄວ້ຕາມປະຕູເຮືອນ ແລະ ຕາມປະຕູຮົ້ວຂອງພວກເຈົ້າ, ແລ້ວພວກເຈົ້າ ແລະ ລູກຫຼານຂອງພວກເຈົ້າກໍຈະມີອາຍຸໝັ້ນຍືນຢູ່ໃນດິນແດນທີ່ອົງພະຜູ້ເປັນເຈົ້າ, ພະເຈົ້າຂອງພວກເຈົ້າໄດ້ສັນຍາ ເພື່ອມອບໃຫ້ແກ່ປູ່ຍ່າຕາຍາຍພວກເຈົ້າ ຈະໄດ້ຢູ່ໃນທີ່ນັ້ນຊົ່ວຟ້າດິນສະຫຼາຍ. ເປັນຫຍັງພະເຈົ້າຈຶ່ງບອກໃຫ້ຂຽນສິ່ງເຫຼົ່ານີ້? ຂ້າພະເຈົ້າມັກອາຈານຄຳແດງເນາະ ຄຸນທະປັນຍາ ມາຣັກເຟີດ ເພິ່ນກໍໄດ້ກ່າວສິ່ງເຫຼົ່ານີ້ຄືກັນ. ສ່ວນຫຼາຍຄຣິສຕຽນເຮົາ ຫຼືມະນຸດເຮົາ ພະທຳຂອງພະເຈົ້ານັ້ນ ຢູ່ທີ່ນີ້ເພິ່ນບອກວ່າຈັ່ງໃດ? ຈົ່ງຈົດຈຳໄວ້ຢູ່ໃນຈິດໃຈເນາະ ຢູ່ໃນຈິດໃຈ. ແຕ່ສ່ວນຫຼາຍຄຣິສຕຽນເປັນຈັ່ງໃດ? ຢູ່ໃນຫົວເນາະ ຢູ່ໃນຫົວ ມາຮອດແຕ່ປາກແລ້ວ ບໍ່ລົງສູ່ໃຈ. ຜິດຖຽງກັນ ບໍ່ເຂົ້າໃຈກັນ ເປັນຈັ່ງໃດ? ຄິດເຫັນຜູ້ອື່ນວ່າບໍ່ດີ ສ່ວນຫຼາຍເປັນຈັ່ງໃດ? ເຂົ້າຢູ່ໃນຫູ ໃນສະໝອງ ລົງມາສູ່ປາກ ບໍ່ເຂົ້າສູ່ໃນໃຈເນາະ. ມາຢູ່ແຕ່ເທົ່ານັ້ນ. ຄັນມັນຢູ່ໃນປາກແລ້ວເປັນຈັ່ງໃດ? ມັນຕ້ອງຫຍັງ ຊຸບໆຊິບໆເນາະ ເຂົ້າຢູ່ໃນປາກຊຸບໆຊິບໆ. ຄັນຊັ້ນລະ ພະທຳຂອງພະເຈົ້າ ພະເຈົ້າບອກວ່າ ຈົ່ງເອົາໄວ້ຢູ່ໃນຈິດໃຈ. ອັນນັ້ນເປັນສິ່ງທີ່ສຳຄັນນະ. ຖ້າວ່າຢູ່ໃນສະໝອງ ຢູ່ໃນແຕ່ປາກຂອງພວກເຮົາ ເປັນຈັ່ງໃດ? ມາໂບດເລີກໄປແລ້ວ ມັນກໍລືມໄປ ມັນກໍລືມໄປ ເພາະວ່າພະທຳຂອງພະເຈົ້າບໍ່ຢູ່ໃນຈິດໃຈ. ຄັນຊັ້ນໃນເມື່ອກ່ອນພະເຈົ້າບອກວ່າຫຍັງ? ຈົ່ງຂຽນໄວ້ຕາມບ່ອນຕ່າງໆ ຢູ່ໃນປະຕູຮົ້ວ ຢູ່ໃນແຂນ ຢູ່ໃນໜ້າຜາກ ຂຽນໄວ້ເພື່ອຫຍັງ? ເພື່ອເຮົາຈະບໍ່ລືມ. ແຕ່ໃນປັດຈຸບັນນີ້ ຂອບຄຸນພະເຈົ້ານະ ພະເຈົ້າບໍ່ໄດ້ຝັງພະທຳນັ້ນຢູ່ໃນບ່ອນຕ່າງໆ ແຕ່ພະທຳຂອງພະເຈົ້າຢູ່ໃສ? ຢູ່ໃນຈິດໃຈ. ຂອບຄຸນພະເຈົ້າ. ຖ້າວ່າຢູ່ໃນຈິດໃຈນີ້ເປັນຈັ່ງໃດ? ຢູ່ບໍ່ໄດ້ນະ ຢູ່ບໍ່ໄດ້. ຖ້າພະທຳຂອງພະເຈົ້າຢູ່ໃນຈິດໃຈ ພີ່ນ້ອງຈະຢູ່ບໍ່ໄດ້. ພີ່ນ້ອງຈະເປັນພະຍານຝ່າຍອົງພະເຢຊູຄຣິດ ຢູ່ບໍ່ເປັນນະ. ຖ້າມັນຢູ່ສະໝອງ ຢູ່ແຕ່ປາກຊື່ໆ ມັນຢູ່ໄດ້ສະບາຍນະ. ຖ້າວ່າພະທຳຂອງພະເຈົ້າເຂົ້າສູ່ຈິດໃຈແລ້ວ ສິ່ງເຫຼົ່ານັ້ນສຳຄັນຫຼາຍນະ. ເຮົາຈະຢູ່ບໍ່ໄດ້ ຮ້ອນຮົນ ຢາກໄປເວົ້າຂ່າວປະເສີດຂອງອົງພະເຢຊູຄຣິດ ຢາກໄປໃຫ້ເຂົາເຈົ້າຮູ້ເຖິງຄວາມຈິງທີ່ວ່າພະເຈົ້າຊົງກ່າວນັ້ນ ເຮົາຈະຢູ່ບໍ່ໄດ້. ເຫັນບໍ່ພີ່ນ້ອງ? ເຫັນອັນນ່າ ຜູ້ຮັບໃຊ້ຂອງພະເຈົ້າຕ່າງໆ ເມື່ອເວລາພະທຳຂອງພະເຈົ້າເຂົ້າສູ່ຈິດໃຈຂອງເພິ່ນ ຫຼືວ່າເຮົາເວົ້າວ່າພະວິນຍານຊົງຄວບຄຸມເນາະ ຢູ່ໃນຕົວ ຢູ່ໃນຈິດໃຈເຮົາ ເຂົາເຈົ້າຢູ່ບໍ່ໄດ້ນະ. ໄດ້ໄປເວົ້າໜ້ອຍໜຶ່ງກໍມີແຮງນະ ໄດ້ໄປເວົ້າໜ້ອຍໜຶ່ງຂ່າວປະເສີດຂອງພະເຢຊູຄຣິດເຈົ້າສູ່ຄົນອື່ນ ເຂົາເຈົ້າກໍເປັນຈັ່ງນອນຫຼັບນະ. ຖ້າບໍ່ໄດ້ເວົ້າລະ ມັນວົນຢູ່ໃນຈິດໃຈນະ. ອັນນັ້ນເປັນສິ່ງໜຶ່ງທີ່ພະເຈົ້າຊົງເອົາພະທຳຂອງພະອົງນັ້ນເຂົ້າສູ່ຈິດໃຈມະນຸດ ບໍ່ເອົາໄວ້ບ່ອນອື່ນ. ເອົາໄວ້ບ່ອນອື່ນນະ ມະນຸດເປັນຈັ່ງໃດ? ລືມເນາະ ເພາະເຮົາລືມງ່າຍ. ພໍເຖົ້າມາແລ້ວແຮ່ງລືມດີເນາະ. ຈັ່ງໃດວ່າ ຖາມໝູ່ວ່າ ຂ້ອຍແມ່ນໃຜ ລາວວ່າ ເຖົ້າມາແລ້ວເນາະ. ເມຍຍ່າງມາຫາວ່າ ເຈົ້າແມ່ນໃຜ ລາວວ່າ ລືມໄປນະ. ເພາະມະນຸດນັ້ນເປັນຄົນທີ່ມັກລືມນະ ມັກລືມ. ບໍ່ວ່າແຕ່ສະໄໝເຮົາດຽວນີ້ ອະດີດທີ່ຜ່ານມາກໍເຊັ່ນດຽວກັນເນາະ ລືມ. ພະເຈົ້າບອກວ່າເຮັດຢ່າງນີ້ເດີ ເປັນຈັ່ງໃດ? ເຂົາເຈົ້າໄປບໍ່ພໍ 30-40 ມື້ ລືມແລ້ວເດ້ເນາະ ລືມພະເຈົ້າ ໄປເຮັດອັນອື່ນລະ. ອັນນັ້ນເປັນສິ່ງໜຶ່ງທີ່ມະນຸດນັ້ນລືມງ່າຍ. ຄັນຊັ້ນພະເຈົ້າຈຶ່ງເວົ້າວ່າ ໃນປັດຈຸບັນນີ້ພະອົງຈະເອົາຫຍັງ? ພະທຳຂອງພະເຈົ້າເຂົ້າສູ່ຈິດໃຈມະນຸດ ເພື່ອມະນຸດນັ້ນຈະບໍ່ລືມພະອົງ. ອັນນັ້ນເປັນສິ່ງໜຶ່ງທີ່ພະເຈົ້າຊົງໄດ້ກ່າວໄວ້ເຊັ່ນນັ້ນ. ໂອເຄ ອ່ານຕໍ່ໄປຕື່ມໜ້ອຍໜຶ່ງ ອ່ານຕໍ່ໄປ. ນີ້ລະຮອດຂໍ້ທີ 23 ເນາະ. ແລ້ວອົງພະຜູ້ເປັນເຈົ້າກໍຂັບໄລ່ຊົນຊາດເຫຼົ່ານັ້ນທັງໝົດອອກໜີ. ເມື່ອພວກເຈົ້າບຸກໜາເຂົ້າໄປ ພວກເຈົ້າຈະໄດ້ຍຶດຄອງດິນແດນທີ່ເປັນຂອງຊົນຊາດອື່ນທີ່ຍິ່ງໃຫຍ່ ແລະ ມີອຳນາດກວ່າພວກເຈົ້າ. ໃນດິນແດນທຸກໆບ່ອນທີ່ພວກເຈົ້າຍ່າງຢຽບໄປຈະເປັນຂອງພະເຈົ້າ. ເຂດແດນຂອງພວກເຈົ້າຈະຢຽດຍາວຕັ້ງແຕ່ຖິ່ນແຫ້ງແລ້ງກັນດານໃນທິດໃຕ້ ຈົນຮອດພູເລບານອນທາງທິດເໜືອ ໄກເນາະ ຖ້າພີ່ນ້ອງເບິ່ງແມັບ ແລະ ຕັ້ງແຕ່ແມ່ນ້ຳເອຟຣາດທາງທິດຕາເວັນອອກ ຈົນເຖິງທະເລເມດິເຕີເຣນຽນທາງດ້ານຕາເວັນຕົກ. ຖ້າພີ່ນ້ອງເບິ່ງແມັບຈະໄກຫຼາຍເນາະ ກວ້າງໃຫຍ່. ບ່ອນໃດກໍຕາມທີ່ພວກເຈົ້າຢຽບເຂົ້າໄປໃນດິນແດນນັ້ນ, ອົງພະຜູ້ເປັນເຈົ້າ ພະເຈົ້າຂອງພວກເຈົ້າຈະເຮັດໃຫ້ປະຊາຊົນຢ້ານກົວພວກເຈົ້າ ຕາມທີ່ພະອົງໄດ້ສັນຍາໄວ້ ແລະ ບໍ່ມີຜູ້ໃດກ້າຂັດຂວາງພວກເຈົ້າ. ຖ້າພີ່ນ້ອງອ່ານຜ່ານມາ ພີ່ນ້ອງຈະເຫັນເຖິງຊົນຊາດອິດສະຣາແອນ ພໍພຽງແຕ່ໄດ້ຍິນຊື່ເທົ່ານັ້ນ ເຂົາເຈົ້າຍ່າງໄປບໍ່ແມ່ນໜ້ອຍເດ້ເນາະ 3 ລ້ານຄົນ ເປັນທະຫານທີ່ເກັ່ງກ້າ ທີ່ລົບເສິກໄດ້ປະມານ 600,000 ຄົນ. ແລ້ວສຳລັບຜູ້ຊາຍມີປະມານ 3 ລ້ານ ບໍ່ນັບຜູ້ຍິງ ບໍ່ນັບເດັກນ້ອຍ ບໍ່ນັບສັດທີ່ໄປນຳ. ພີ່ນ້ອງຄິດວ່າໄປບໍ່ໄດ້ ມັນເປັນຈັ່ງໃດ? ແປນໄປໝົດເນາະ. ພີ່ນ້ອງຄິດເບິ່ງ ຄົນ 3 ລ້ານ ສ່ຳກັບປະເທດລາວນະ ຄົນປະຊາຊົນສ່ຳປະເທດລາວຍ່າງໄປ ພີ່ນ້ອງຄິດວ່າມັນຊິສ່ຳໃດເນາະ. ຄັນຊັ້ນຊົນຊາດໃດທີ່ຮູ້ ໄດ້ຍິນຂ່າວວ່າອິດສະຣາແອນມາມໍ່ແລ້ວ ເຂົາເຈົ້າຈະຢ້ານເນາະ ຢ້ານກົວ ມັນຢ້ານທຳມະດາ ຢ້ານຈົນຕົວສັ່ນນະ ຢ້ານຈົນຕົວສັ່ນ. ເພາະວ່າເປັນຫຍັງ? ເພາະພະເຈົ້ານັ້ນຊົງບັນດານຈິດໃຈໃຫ້ຊົນຊາດດິນແດນທີ່ລູກຂອງພະເຈົ້ານັ້ນຈະຍ່າງເຂົ້າໄປ ໄປຍຶດຄອງອັນນັ້ນ ເຮັດພວກນັ້ນຢ້ານເນາະ ຢ້ານ ບໍ່ກ້າຈະສູ້ ເຖິງຈະປະຊາຊົນຢູ່ໃນທີ່ນັ້ນຈະເປັນຮູບຮ່າງໃຫຍ່ເນາະ. ພີ່ນ້ອງເຫັນອັນບາສເກັດບອລຜູ້ໜຶ່ງບໍ່? ຊື່ຫຍັງ? ມາແຕ່ປະເທດຈີນ ຜູ້ນັ້ນສູງໆ ຢາມິງເນາະ ພີ່ນ້ອງເຫັນຜູ້ນັ້ນເນາະ ຊົນຊາດໃຫຍ່ສູງປານນັ້ນແຫຼະ ສູງປານນັ້ນ ຊົນຊາດຫຼາຍເນາະ ຊົນຊາດໃຫຍ່ໃນສະໄໝນັ້ນ ຢູ່ໃນດິນແດນແຫ່ງນັ້ນ ແລ້ວກໍບ້ານເມືອງເຂົາເຈົ້າຈະໄດ້ມີກຳແພງອ້ອມເນາະ ສູງ ມີກຳແພງອ້ອມ ບໍ່ມີຜູ້ໃດສາມາດຈະເຂົ້າໄປຕີເຂົາເຈົ້າໄດ້. ແຕ່ເປັນຫຍັງ? ຊົນຊາດອິດສະຣາແອນເຂົ້າໄປບ່ອນໃດ ສາມາດຍຶດເອົາໄດ້ ເພາະພະເຈົ້ານັ້ນຊົງດົນບັນດານຈິດໃຈຄົນເຫຼົ່ານັ້ນຍັງຢ້ານກົວນະ ຈຶ່ງເຮັດໃຫ້ເຂົາເຈົ້າຍຶດຄອງໄດ້ເປັນບ້ານ ເປັນບ້ານ ເປັນເມືອງ ບໍ່ວ່າເມືອງໃຫຍ່ເມືອງນ້ອຍ ທຸກບ່ອນທີ່ເຂົາເຈົ້າໄປ ເຂົາເຈົ້າສາມາດຍຶດຄອງເອົາໄດ້. ຄຳວ່າຍຶດຄອງທີ່ນີ້ ພີ່ນ້ອງສັງເກດເບິ່ງ ສະໄໝກ່ອນບໍ່ຄືສະໄໝນີ້ ເຂົ້າບ່ອນໃດຂ້າລຽບເນາະ ບໍ່ວ່າຜູ້ໃຫຍ່ ບໍ່ວ່າເດັກນ້ອຍ ບໍ່ວ່າສັດສາວາສິ່ງ ແປວ່າບໍ່ໃຫ້ເຫຼືອຫຍັງເລີຍນະ ເປັນບ້ານອັນແປນເປົ່າ ແລ້ວເຂົາເຈົ້າສ້າງຂຶ້ນໃໝ່. ອັນນັ້ນເປັນສິ່ງໜຶ່ງທີ່ເຮົາເຫັນເຖິງໃນສະໄໝນັ້ນນະ ເຂົ້າບ່ອນໃດ ໝາຍວ່າຂ້າຖິ້ມໝົດ ບໍ່ຈົ່ງໄວ້ແມ້ແຕ່ສິ່ງດຽວ. ເພາະວ່າພະເຈົ້ານັ້ນສັ່ງເຂົາເຈົ້າວ່າ ຢ່າສູ່ເອົາສິ່ງໃດໄວ້ນະ ເພາະວ່າມັນຈະເປັນມົນທິນ. ອັນນັ້ນເປັນສິ່ງໜຶ່ງທີ່ພະເຈົ້າ ຂະເຈົ້າຈຶ່ງປະຕິບັດຕາມທີ່ພະເຈົ້າຊົງບອກ ເຮັດທຸກສິ່ງທີ່ພະເຈົ້າຊົງບອກ. ຖ້າຄືນເຮັດເປັນຈັ່ງໃດ? ອັນຕະລາຍເນາະ ອັນຕະລາຍມາເຖິງຄອບຄົວຂອງອັນ ພີ່ນ້ອງຈື່ຄອບຄົວຂອງອານານເນາະ ຄືພີ່ນ້ອງຈື່ເນາະ ທີ່ວ່າເພິ່ນອັນໄປຕີເມືອງເຢຣິໂກ ແລ້ວເພິ່ນເອົາເສື້ອຄຸມຕົວໜຶ່ງງາມໆມາ ແລ້ວກໍເອົາຄຳເບາະ ປະມານ 1 ກິໂລເນາະ ແລ້ວກໍເຄື່ອງເອ້ທີ່ງາມໆ ເອົາມາເຊື່ອງໄວ້ຢູ່ໃຕ້ອັນນະ ຜ້າເຕັນຂອງເພິ່ນນະ. ຫຼັງຈາກນັ້ນແລ້ວ ພີ່ນ້ອງອັນນະ ໄປຕີເມືອງເຢຣິໂກ ເມືອງນ້ອຍໆເນາະ ເປັນຈັ່ງໃດ? ເຂົາເຈົ້າບໍ່ຊະນະເນາະ. ເຂົາເຈົ້າຈຶ່ງກັບຄືນມາ ແລ້ວມາຖາມວ່າ ຜູ້ໃດເຮັດຜິດຕໍ່ຄຳສັ່ງຂອງອົງພະເຈົ້າ? ຜູ້ໃດຊຸກເຊື່ອງສິ່ງນັ້ນໄວ້ເນາະ? ກໍເຫັນວ່າໄປຄົ້ນພົບເນາະ ພົບຢູ່ເຮືອນພຸ້ນ ຢູ່ຕູບຜູ້ນັ້ນ. ກ່ອນຊິຄົ້ນພົບເພິ່ນເຮັດຈັ່ງໃດ? ເພິ່ນເອົາຊາວອິດສະຣາແອນມາເຕົ້າໂຮມກັນ ຖ້າພີ່ນ້ອງອ່ານພະຄຳພີເນາະ ເພິ່ນຈະເອົາແຕ່ລະຕະກູນເນາະ ແຕ່ລະກູນ ຕະກູນມາ ແຕ່ລະຕະກູນ 12 ຕະກູນ ແລ້ວກໍໄລ່ໄປເປັນຄອບຄົວ ໄລ່ໄປຈົນເຖິງບຸກຄົນນະ ແລ້ວໄປພໍ້ອັນນະ ຄອບຄົວນັ້ນນະ ທີ່ເພິ່ນເຮັດຜິດ. ຫຼັງຈາກນັ້ນເພິ່ນຈັ່ງໃດ? ເອົາຄອບຄົວນັ້ນໄປຮ່ວມຜູ້ເດືອດຮ້ອນເນາະ ໄປແກ່ງກ້ອນຫີນໃສ່ຜູ້ລະກ້ອນ ບໍ່ແກ່ງຫຼາຍເນາະ ຄົນ 3 ລ້ານຄົນແກ່ງຜູ້ລະກ້ອນ ພີ່ນ້ອງຄິດເອົາສ່ຳໃດ? ຜູ້ກ້ອນໃຫຍ່ກ້ອນນ້ອຍ ກ້ອນໃຫຍ່ກ້ອນນ້ອຍບໍ່ຄືກັນເນາະ ຜູ້ໃດມັກກ້ອນໃດກ້ອນນັ້ນ. ແຕ່ວ່າຜູ້ເຮັດຜິດຜູ້ດຽວເນາະ ຫົວໜ້າຄອບຄົວເຮັດຜິດ ຟັງຄັກໆເນາະ ຫົວໜ້າຄອບຄົວເຮັດຜິດຜູ້ດຽວ ແຕ່ເຂົາເຈົ້າເອົາຫຍັງ? ເອົາໝົດຄອບຄົວ ທັງລູກທັງເມຍ ທັງສັດສາວາສິ່ງ ເຄື່ອງທີ່ລາວມີ ເອົາໄປໄວ້ໃນຮ່ອມພູນັ້ນ ແກ່ງກ້ອນຫີນໃສ່ຜູ້ລະກ້ອນ. ພະຄຳພີບອກວ່າ ກອງກ້ອນຫີນນັ້ນຍັງມີເທົ່າທຸກວັນນີ້. ຖ້າພີ່ນ້ອງໄດ້ໄປກໍໄປເບິ່ງເນາະ. ກໍເຫັນວ່າສິ່ງນັ້ນເນາະ ຄິດວ່າເຮົາວ່າເປັນພຽງສິ່ງນ້ອຍໆ ຄິດວ່າມັນຊິບໍ່ເປັນເລື່ອງໃຫຍ່ນະ ແຕ່ວ່າຈົ່ງລະວັງເນາະ ເມື່ອເວລາຜິດມາ ບໍ່ແມ່ນຜິດແຕ່ເຮົາຜູ້ດຽວ ໝົດຄອບຄົວ ລູກເຕົ້າ ໝົດສູ່ຄົນດ້ວຍເນາະ ສັດສາວາສິ່ງ ສິ່ງຂອງທີ່ເຮົາມີໝົດເນາະ. ເຂົາເຈົ້າເຮັດແບບນັ້ນໃນສະໄໝນັ້ນ. ພວກເຮົາ ໃນຊີວິດຄຣິສຕຽນຂອງພວກເຮົາກໍເຊັ່ນດຽວ ບາງເທື່ອເຮົາເຮັດຜິດສິ່ງນ້ອຍໆ ຄິດວ່າບໍ່ເປັນຫຍັງດອກ ທີ່ຈິງມັນສະທ້ອນເນາະ ພະເຈົ້າຂອງເຮົາ ພະເຈົ້ານີ້ບໍ່ຄືອົງອື່ນ. ຂ້າພະເຈົ້າເວົ້າເລື້ອຍໆເນາະ ເປັນໃຫຍ່ ພະເຈົ້າຜູ້ຊົງເຫັນ ແລະ ເປັນພະເຈົ້າຜູ້ຊົງໄດ້ຍິນ. ເຮົາເຮັດສິ່ງໃດຢູ່ ພະອົງເຈົ້າຊົງເຫັນນະ. ເພາະນິໄສມະນຸດເຮົາສ່ວນຫຼາຍກໍເປັນຄົນມັກໄດ້ເນາະ ບາງເທື່ອໄປຫັ້ນໄປນີ້ ໂອ້ຍ ເອົາໜ້ອຍໜຶ່ງດອກ ບໍ່ເປັນຫຍັງ ຄືຊິບໍ່ຜິດດອກ ບໍ່ມີໃຜເຫັນເດ້. ພີ່ນ້ອງໂບດກໍບໍ່ມີໃຜເຫັນ ເອົາໜ້ອຍໜຶ່ງກໍບໍ່ເປັນຫຍັງດອກ. ໄປສວນລູກແກ້ວ ເຫັນບັກຖົ່ວງາມໆ ເອົາສາກ່ອນໜ້ອຍໜຶ່ງ ເລີຍເຫັນຂອງງາມໆ ເອົາສາກ່ອນໜ້ອຍໜຶ່ງ ບໍ່ເປັນຫຍັງດອກ. ທີ່ຈິງພະເຈົ້າຂອງເຮົາເຫັນເຮົາເນາະ ເນາະ ຕ້ອງລະວັງເນາະ ສິ່ງນ້ອຍໆເນາະ ບາງເທື່ອເຮົາຄິດວ່າບໍ່ເປັນຫຍັງດອກ. ໄປຕຶກປ່າຄືກັນເນາະ ໄປຍິງສັດຄືກັນ ຈັ່ງນັ້ນເພິ່ນບອກວ່າເອົາ 10 ໂຕເດີ ຊັ້ນ. ໂອ້ຍ ຫຼຽວໄປຫຼຽວມາ ໄປເຫັນດອກ ເອົາໃສ່ຄູເລີໄວ້ຫຼາຍໆກໍໄດ້ ບໍ່ເປັນຫຍັງດອກ. ທີ່ຈິງເຂົາເຈົ້າສ່ອງກ້ອງເນາະ ໄອ້ເສື່ອມເພິ່ນເວົ້າສູ່ຟັງເລື້ອຍໆ ເຂົາເຈົ້າສ່ອງກ້ອງຢູ່ໄກໆເບິ່ງເຮົາ. ອັນນັ້ນເປັນສິ່ງໜຶ່ງ ເຮົາຕ້ອງລະວັງເນາະ ສິ່ງນ້ອຍໆ. ໂອເຄ ຂໍ້ທີ 26 ເນາະ. ວັນນີ້ຂ້າພະເຈົ້າໃຫ້ພວກເຈົ້າເລືອກເອົາລະຫວ່າງຄຳອວຍພອນ ແລະ ຄຳສາບແຊ່ງເນາະ. ໃຫ້ພວກເຮົາເລືອກເອົາລະຫວ່າງຄຳອວຍພອນ ແລະ ຄຳສາບແຊ່ງ. ຖ້າພວກເຈົ້າປະຕິບັດຕາມຂໍ້ຄຳສັ່ງຂອງອົງພະຜູ້ເປັນເຈົ້າ ພະອົງ ພະເຈົ້າຂອງພວກເຈົ້າ ທີ່ຂ້າພະເຈົ້າກຳລັງໃຫ້ພວກເຈົ້າວັນນີ້, ພວກເຈົ້າກໍຈະໄດ້ຮັບຄຳພອນເນາະ, ຄຳອວຍພອນ ຫຼື ຄຳພອນ. ແຕ່ຖ້າພວກເຈົ້າບໍ່ໄດ້ປະຕິບັດຕາມຂໍ້ຄຳສັ່ງເຫຼົ່ານີ້ ແລະ ຫັນໜີໄປຂາບໄຫວ້ບັນດາພະອື່ນ ທີ່ພວກເຈົ້າບໍ່ເຄີຍຂາບໄຫວ້ມາກ່ອນ, ພວກເຈົ້າກໍຈະຖືກສາບແຊ່ງ. ເມື່ອອົງພະຜູ້ເປັນເຈົ້າ, ພະເຈົ້າຂອງພວກເຈົ້ານຳພວກເຈົ້າອອກໄປໃນດິນແດນທີ່ພວກເຈົ້າຈະຍຶດຄອງເອົານັ້ນ, ພວກເຈົ້າຕ້ອງປະກາດຄຳອວຍພອນຈາກພູກີເລຊິມ ແລະ ຄຳສາບແຊ່ງຈາກພູເອບານນະ. ພູທັງສອງໜ່ວຍນີ້ ທາງທິດຕາເວັນຕົກຂອງແມ່ນ້ຳຈໍແດນ ໃນເຂດແດນຂອງຊາວການາອານທີ່ອາໄສຢູ່ໃນຫ້ອມພູຈໍແດນ, ມັນລ່ວງເລີຍໄປທາງຕາເວັນຕົກ ບໍ່ໄກຈາກຕົ້ນໄມ້ສັກສິດເລໂມນ ແລະ ໃກ້ກັບເມືອງກິນການນະ. ພວກເຈົ້າກຳລັງຈະຂ້າມແມ່ນ້ຳຈໍແດນເຂົ້າໄປຍຶດຄອງດິນແດນທີ່ອົງພະຜູ້ເປັນເຈົ້າ ພະເຈົ້າຂອງພວກເຈົ້າກຳລັງມອບໃຫ້. ເມື່ອພວກເຈົ້າຍຶດຄອງດິນແດນ ແລະ ອາໄສຢູ່ໃນທີ່ນັ້ນແລ້ວ, ຈົ່ງໃຫ້ແນ່ໃຈວ່າພວກເຈົ້າເຊື່ອຟັງກົດບັນຍັດທຸກຂໍ້ທີ່ຂ້າພະເຈົ້າກຳລັງມອບໃຫ້ພວກເຈົ້າໃນວັນນີ້. ອາເມນ. ຂອບຄຸນພະເຈົ້າ. ຖ້າເຮົາປະຕິບັດຕາມ ແລະ ເຊື່ອຟັງ ເປັນຈັ່ງໃດ? ພະພອນຈະມາຫາເຮົາ. ຖ້າເຮົາຍັງປະຕິເສດ ບໍ່ເຊື່ອຟັງ, ຄຳສາບແຊ່ງເນາະ ຈະມາເຖິງນະ. ອັນນັ້ນອັນຕະລາຍເນາະ. ພີ່ນ້ອງຢາກໄດ້ພະພອນ ຫຼື ຢາກໄດ້ຄຳສາບແຊ່ງ? ເລືອກເອົາເນາະ. ຖ້າຢາກໄດ້ພະພອນ ພະເຈົ້າຈະອວຍພອນ, ຖ້າຢາກໄດ້ຄຳສາບແຊ່ງ ມາໄວປານຫຍັງເນາະ. ຄຳສາບແຊ່ງນີ້ໄວເດ້ເນາະ, ມາໄວເດ້ ບໍ່ໄດ້ຊ້າ. ມາປຶບ ເວົ້າປຶບ ເຫັນປັບໂລດນະ. ຂອບຄຸນພະເຈົ້າເນາະ ທີ່ພະເຈົ້າຊົງເຕືອນເຮົາຫຼາຍພັນປີຜ່ານມາ, ແຕ່ພະເຈົ້າຍັງຊົງຮັກ ແລະ ກໍເມດຕາພວກເຮົາຢູ່, ເຫັນເຖິງການຊົງນຳພາຂອງພະເຈົ້າ. ຄັນຊັ້ນຊົນຊາດອິດສະຣາເອນ ຖ້າເຂົາເຈົ້າເຊື່ອຟັງພະເຈົ້າ ກໍເຫັນວ່າເຂົາເຈົ້າຢູ່ຢ່າງສະຫງົບສຸກຫຼາຍສິບປີເນາະ, ຫຼາຍຮ້ອຍປີ. ຖ້າວ່າເຂົາເຈົ້າປະຕິເສດພະເຈົ້າ ບໍ່ເຊື່ອຟັງພະອົງ ເປັນຈັ່ງໃດ? ຊົນຊາດອື່ນຈະມາຍຶດເອົາເຂົາເຈົ້າໄປເປັນທາດເນາະ. ເຫັນວ່າສິ່ງເຫຼົ່ານັ້ນເກີດຂຶ້ນຢູ່ກັບຊົນຊາດອິດສະຣາເອນ. ຄັນຊັ້ນຊີວິດຄຣິສຕຽນຂອງພວກເຮົາກໍເຊັ່ນດຽວກັນ. ຖ້າເຮົາເຊື່ອຟັງພະເຈົ້າ, ຍຶດໝັ້ນຢູ່ໃນຄຳສອນພະອົງ, ເຮົາດຳເນີນຊີວິດຢູ່ລຽບງ່າຍນະ ແລ້ວກໍບໍ່ອຶດບໍ່ຢາກ ທັງອາຫານການກິນ, ເຄື່ອງນຸ່ງຫົ່ມ ແລ້ວກໍລົດລາງພາຫະນະ, ພະເຈົ້າອວຍພອນໃຫ້. ຖ້າວ່າເຮົາບໍ່ເຊື່ອຟັງ, ຄວາມທຸກຍາກຈະມາເຖິງ. ຖ້າພີ່ນ້ອງເບິ່ງດີໆ ຢູ່ໃນປະເທດສະຫະລັດອາເມລິກາ ມີຄົນທຸກຫຼາຍ. ຖ້າພີ່ນ້ອງໄປເຖິງບ່ອນນັ້ນນະ, ໄປເບິ່ງບ່ອນນັ້ນ, ຖ້າເຮົາຢູ່ແບບພວກເຮົານີ້ ເຮົາຈະບໍ່ເຫັນນະ. ຖ້າເຮົາໄປເບິ່ງແລ້ວ ຢູ່ໃນສະຫະລັດອາເມລິກາທຸກຫຼາຍ. ໜຶ່ງ ເຂົາເຈົ້າບໍ່ມີຮອດລົດຂີ່ນະ. ສອງມາ ອາຫານການກິນແຕ່ລະມື້ເກືອບບໍ່ມີ. ເຮົາມີອາຫານການກິນແຕ່ລະມື້ ຂອບຄຸນພະເຈົ້າ. ເຮົາມີລົດຂີ່ ຂອບຄຸນພະເຈົ້າ. ເຮົາມີຮົ້ວສວນເຮັດກິນ ຂອບຄຸນພະເຈົ້າ. ເຮົາຢາກກິນປາ ເຮົາໄປຕຶກໄດ້ ຂອບຄຸນພະເຈົ້າ. ແຕ່ສຳລັບປະຊາຊົນທີ່ເວົ້າຜ່ານມາ ເຂົາເຈົ້າຢາກຫຍັງ ເຂົາເຈົ້າບໍ່ໄດ້ເນາະ, ໄປບໍ່ໄດ້ ເພາະບໍ່ມີລົດເນາະ. ອັນນັ້ນເປັນສິ່ງໜຶ່ງທີ່ເຮົາເຫັນ. ໂອເຄ ເຊີນພີ່ນ້ອງຢືນຂຶ້ນ ອະທິຖານນຳກັນ. ສະກັນພະເຈົ້າ ໃນຂໍຂອບຄຸນຍິນດີທີ່ເຈົ້າຍັງຊົງໂຜດເມດຕາພວກຂ້າພະອົງ. ພວກເຈົ້າຊົງຮັກ ແລະ ກໍເມດຕາທີ່ຜູ້ທີ່ຮັກພະອົງເຈົ້າ. ຂອບຄຸນຍິນດີທີ່ພະເຈົ້າຍັງຊົງໂຜດເມດຕາພະອົງ, ພວກຂ້າພະອົງໄດ້ມີສ່ວນຮ່ວມໃນພາລະກິດວຽກງານ, ມີສ່ວນຮ່ວມໃນລາຊະອານາຈັກຂອງພະອົງເຈົ້າ ແລະ ພວກຂ້າພະອົງກາຍເກີດເປັນປະຊາຊົນສະຫວັນຂອງພະອົງເຈົ້າ. ຂອບຄຸນຍິນດີທີ່ພະເຈົ້າຍັງຊົງໂຜດເມດຕາພວກຂ້າພະອົງໄດ້ມີສ່ວນໃນສິ່ງເຫຼົ່ານີ້. ສະນັ້ນຂໍພະອົງເຈົ້າຊົງໂຜດເມດຕາ ແລະ ອວຍພອນແດ່ພີ່ນ້ອງພວກຂ້າພະອົງທີ່ໄດ້ຍິນໄດ້ຟັງພະທຳຂອງພະອົງເຈົ້າໃນຕອນເຊົ້ານີ້ ໄດ້ຮັບພະພອນ, ໄດ້ຮັບຄຳຕັກເຕືອນເຊິ່ງມາຈາກພະອົງເຈົ້າ, ໃຫ້ພວກຂ້າພະອົງດຳເນີນຊີວິດຢູ່ໃນໂລກນີ້ໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ. ພະອົງເຈົ້າຊົງສະຖິດ ແລະ ນຳພາອວຍພອນໃຫ້ພີ່ນ້ອງພວກຂ້າພະອົງໃນການຈະປະ ກອບອາຊີບໃນອາທິດຕໍ່ໄປ. ພະອົງເຈົ້າຊົງໂຜດປະທານກຳລັງແຮງສະຕິປັນຍາໃນການດຳເນີນຊີວິດຢູ່ ໃຫ້ຢູ່ໃນການຊົງຄຸ້ມຄອງຂອງພະອົງເຈົ້າຕະຫຼອດໄປ. ຍ້ອງຍໍຂອບຄຸນພະອົງ, ມອບພີ່ນ້ອງທຸກຄົນໄວ້ໃນການຊົງເມດຕາຂອງພະອົງ. ຂໍໃນນາມອັນຊົງລິດຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ຄືແບບລະອຽດ ໂອ້ ງາມໄດ໋. ເພິ່ນວ່າເພິ່ນຊິກັບໄປ ໄປເລີຍເນາະ. ແທັກຊີຂຶ້ນພໍລະພາແຈໄດ້ເດ້. ໄດ້ຢູ່ບໍ່? ໂອເຄ ເພື່ອນນຳໄດ້ສາທຸພີ່ນ້ອງ. Good for you. Oh, you like it? ແມ່ນ ອັນນີ້ຍັງໄກ.